ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງທຸກຜູ້ທຸກຄົນເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມາພົບມາພໍ້ກັບພີ່ນ້ອງໃນມື້ນີ້ ແພງກະຈະພາພີ່ນ້ອງເຮົາໄປເບິ່ງນາພີ່ນ້ອງ, ໄປເບິ່ງນ້ຳຢູ່ໃນນາວ່າມັນຍັງມີບໍ່ ຫຼືວ່າມັນແຫ້ງໝົດແລ້ວເນາະ, ກະໄປເບິ່ງ ແລ້ວກະຊິພາພີ່ນ້ອງເຮົາໄປຊອກເບິ່ງໜໍ່ໄມ້ພີ່ນ້ອງ. ແລ້ວກະມື້ນີ້ແພງກັບລູກຊາຍ ແລ້ວກະເມຍໄດ້ມາພ້ອມກັນພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດລະຫວ່າງທາງທີ່ເຮົາຈະໄປ ຊິເປັນຈັ່ງໃດ ໄປຮັບຊົມພ້ອມກັນເລີຍພີ່ນ້ອງ. ຕອນນີ້ເຮົາກໍມາຮອດຢູ່ໃນສວນສາລີເຂົ້າໂພດພີ່ນ້ອງນີ້, ສວນສາລີເຂົ້າໂພດຂອງນ້ອງຊາຍພີ່ນ້ອງ. ແຖວນີ້ກໍກຳລັງຂຶ້ນງາມພີ່ນ້ອງນີ້, ກຳລັງອອກດອກອອກຮວງຢູ່ນີ້. ເຮົາເອົາລົດຈັກມາເນາະພີ່ນ້ອງນີ້ ເພາະວ່າຝົນບໍ່ໄດ້ຕົກສອງມື້ພີ່ນ້ອງ, ລົດຈັກກໍສາມາດໄປໄດ້ຢູ່ພີ່ນ້ອງ. ພາບບັນຍາກາດຢູ່ບ້ານເຮົາຊ່ວງນີ້ພີ່ນ້ອງ ສັງເກດເບິ່ງແຕ່ລະຈຸດ ແຕ່ລະມຸມ ແຕ່ລະຟາກ ແຕ່ລະໜ່ວຍພູ ກໍເຕັມໄປດ້ວຍສາລີເຂົ້າໂພດພີ່ນ້ອງນີ້, ກວ້າງໃຫຍ່ສຸດສາຍຕາກັນເລີຍພີ່ນ້ອງນີ້. ກຳລັງຂຶ້ນຂຽວງາມຢູ່ເນາະ, ບາງບ່ອນກໍງາມ ບາງບ່ອນກໍຍັງນ້ອຍຢູ່ພີ່ນ້ອງນີ້, ບາງບ່ອນກໍຖອດຮວງກັນແລ້ວພີ່ນ້ອງ. ເຮົາກໍຈະໃຫ້ເມຍກັບລູກຊາຍຂີ່ລົດໄປນຳຫຼັງ, ສ່ວນເຮົາກໍຊິຍ່າງໄປກ່ອນ ຖ່າຍຄລິບເກັບພາບບັນຍາກາດລະຫວ່າງທາງທີ່ວ່າເຮົາຈະໄປຢູ່ໃນນາ ໃຫ້ພີ່ນ້ອງເຮົາທາງບ້ານໄດ້ເບິ່ງໄດ້ຊົມພ້ອມກັນເລີຍເນາະພີ່ນ້ອງນີ້. ສຽງທາງລຸ່ມນີ້ກໍຄືເປັນສຽງແມ່ນ້ຳພີ່ນ້ອງ, ນ້ຳທີ່ວ່າແພງກັບຄອບຄົວໃສ່ຢູ່ໃນນາພີ່ນ້ອງ, ແຕ່ວ່າມັນຫຼາຍແຮງພີ່ນ້ອງ, ເຮົາກໍເລີຍປ່ອຍອອກຕາມຮ່ອງລະບາຍ, ມັນກໍໄຫຼລົງມາທາງແຄມສວນສາລີພີ່ນ້ອງ. ຍິນແຕ່ສຽງເນາະພີ່ນ້ອງ, ກໍປະມານນີ້ເນາະພີ່ນ້ອງ. ດຽວໄປຮອດຢູ່ໃນນາ ເຮົາກໍຈະຕັດພາບໃຫ້ພີ່ນ້ອງເຮົາໄດ້ເບິ່ງຢູ່ທາງນັ້ນວ່າຊິເປັນຈັ່ງໃດເນາະ, ໄປເບິ່ງພ້ອມກັນຕອນນັ້ນພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາຊິໃຫ້ພີ່ນ້ອງສັງເກດເບິ່ງວິວໂຄດຄັກເລີຍພີ່ນ້ອງນີ້. ສອງແມ່ລູກກຳລັງມາພີ່ນ້ອງນີ້ ຂຶ້ນພູ. ສ່ວນຟາກເທິງພີ່ນ້ອງ ປ້າ ໂຄດສະອອນໂຄດຄັກກັນເລີຍ, ງາມຂະໜາດ. ດອກສາລີກຳລັງອອກດອກພີ່ນ້ອງ. ສ່ວນແຖວລຸ່ມນີ້ເນາະພີ່ນ້ອງ ເປັນແມ່ນ້ຳ, ເບິ່ງ ມັນຄືວ່າໃຫຍ່ແທ້ວະ. ດຽວເຮົາຈະພາພີ່ນ້ອງເຮົາລົງໄປເບິ່ງ. ປາດໂທ້ພີ່ນ້ອງ ນ້ຳໄຫຼແຮງຂະໜາດເລີຍພີ່ນ້ອງ, ນ້ຳຢູ່ໃນກາງສວນນີ້. ອໍ ຄວາມໄຫຼແຮງພີ່ນ້ອງ. ຊ່ວງໄລຍະຜ່ານມາເນາະ ມັນກໍບໍ່ຄ່ອຍແຮງເນາະພີ່ນ້ອງ, ແຕ່ຊ່ວງນີ້ເນາະ ເບິ່ງນ້ຳ ປາດໂທ້ ໂຄດໃຫຍ່ເລີຍ, ໄຫຼບັກແຮງເລີຍພີ່ນ້ອງ. ຄັນວ່າເກີບເຮົາລ້າງຕີນເນາະ ຄືປີກາຍເນາະ ອີ່ພໍ່ລ້າງຕີນນີ້ກໍເຮັດເກີບຫຼຸດອອກ ແລ້ວກໍໄຫຼລົງມາຊອກຈົນບໍ່ທັນເລີຍພີ່ນ້ອງ. ເຮົາກໍຊິຂຶ້ນໄປຫາຢູ່ໃນນາຂອງເຮົາກັນເລີຍພີ່ນ້ອງ. ນ້ຳໂຄດໃຫຍ່ໂຄດແຮງເລີຍພີ່ນ້ອງ, ມັນບໍ່ໃຫຍ່ເນາະ ແຕ່ວ່າມັນເປັນຮ່ອງເລິກຫັ້ນນະ, ນ້ຳມັນກໍໄຫຼແຮງອີກພີ່ນ້ອງ. ຕອນນີ້ເຮົາກໍໄດ້ມາຮອດຢູ່ໃນນາຂອງເຮົາກັນແລ້ວພີ່ນ້ອງເອີຍ. ນ້ຳກໍໂຄດໄຫຼແຮງເລີຍພີ່ນ້ອງ, ແຕ່ວ່າເຂົ້າກໍຍັງບໍ່ທັນງາມເທື່ອເນາະພີ່ນ້ອງ. ເຮົາປູກຫາກໍໄດ້ 5-6 ວັນພີ່ນ້ອງ, ເຂົ້າກຳລັງເຫຼືອງຢູ່ ຍັງບໍ່ທັນໃຫຍ່ພີ່ນ້ອງ. ເຮົາກໍຊິໄປເລາະເບິ່ງນ້ຳເນາະພີ່ນ້ອງ, ນ້ຳຢູ່ໃນນາ ບາງໄຮ່ມັນກະຫຼາຍ ບາງໄຮ່ມັນກະໜ້ອຍຊີ້ນະ. ຕອນນີ້ເນາະພີ່ນ້ອງ ເຮົາກະໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດທົ່ງນາພີ່ນ້ອງ. ເຂົ້າກະຍັງເຫຼືອງຢູ່ ຍັງບໍ່ທັນຂຽວ ບໍ່ທັນງາມພີ່ນ້ອງ. ເພາະເຮົາປູກກະຍັງໄດ້ແຕ່ 5-6 ວັນໄດ້ເນາະພີ່ນ້ອງ. ນ້ຳມັນກະຫຼາຍຢູ່. ນີ້ທາງຂ້າງນີ້ກະສາລີພີ່ນ້ອງ, ສາລີຝັກບັກໃຫຍ່ໆ ພີ່ນ້ອງນີ້. ສາລີເຂົ້າໂພດພີ່ນ້ອງນີ້ ທາງຂ້າງແຄມນາກະແມ່ນແຕ່ສາລີເຂົ້າໂພດທັງນັ້ນພີ່ນ້ອງ. ເຮົາກະໃຫ້ພີ່ນ້ອງເຮົາໄດ້ເບິ່ງສ່ຳນີ້ເນາະພີ່ນ້ອງ. ດຽວເຮົາຈະໄປຊອກໜໍ່ໄມ້ພີ່ນ້ອງ, ດຽວຈະໄປຮອດຢູ່ໃນນັ້ນ ຈະໃຫ້ພີ່ນ້ອງເຮົາໄດ້ເບິ່ງອີກຄັ້ງວ່າຊິເປັນຈັ່ງໃດເນາະ. ຄອຍຮັບຊົມພ້ອມກັນເລີຍ. ເອົາພີ່ນ້ອງ ຕອນນີ້ແພງກະກຳລັງຊິພາພີ່ນ້ອງເຮົາເຂົ້າໄປຢູ່ໃນປ່າພີ່ນ້ອງ ໄປເອົາໜໍ່ໄມ້ໄລ່ ໜໍ່ໄລ່ເນາະພີ່ນ້ອງ. ບ້ານແພງເອີ້ນໜໍ່ໄລ່ວ່າ ເພາະວ່າຊ່ວງຜ່ານມາເຫັນອີ່ພໍ່ໄປເອົາ ມັນເລີ່ມອອກແລ້ວພີ່ນ້ອງ. ຕອນນີ້ເຮົາກໍຊິພາໄປເບິ່ງນຳກັນເລີຍເນາະພີ່ນ້ອງ. ເສັ້ນທາງທີ່ວ່າເຮົາຈະເຂົ້າໄປຢູ່ໃນປ່າພີ່ນ້ອງ ໄປຫາໜໍ່ໄລ່ພີ່ນ້ອງ ໜໍ່ຊ້າງ ຫຼືວ່າໜໍ່ບົງກໍມີຢູ່ເນາະພີ່ນ້ອງ ແຕ່ວ່ານີ້ ແຕ່ວ່າເຮົາຊິບໍ່ເອົາພີ່ນ້ອງ ເຮົາຈະເລືອກເອົາແຕ່ໜໍ່ໄລ່ເນາະ ເພື່ອມັນລົດຊາດຂອງມັນກະຄ່ອນຂ້າງແຊບກວ່າໜໍ່ໄມ້ຊະນິດອື່ນໆ ພີ່ນ້ອງ. ເຮົາກຳລັງຍ່າງໄປ ຍັງບໍ່ທັນໄດ້ຮອດເທື່ອ. ແຖວນີ້ກໍແມ່ນແຕ່ໜໍ່ໄມ້ສ້າງພີ່ນ້ອງ ໜໍ່ໄມ້ສ້າງຫຼາຍຢູ່. ນີ້ຊຸມນີ້ກໍອອກສາມສີ່ດວງຢູ່ໃນກໍເນາະພີ່ນ້ອງ ແຕ່ວ່າເຮົາຈະບໍ່ເອົາ. ນີ້ໜໍ່ສ້າງພີ່ນ້ອງ ທາງໃນຫັ້ນອອກເຕັມເລີຍ ແຕ່ບໍ່ແມ່ນເປົ້າໝາຍຂອງເຮົາພີ່ນ້ອງ. ນີ້ທາງໃນຫັ້ນ ສາມສີ່ດວງອອກບ່ອນດຽວ ເພາະວ່າເປົ້າໝາຍຂອງເຮົາກໍຄືໜໍ່ໄລ່ທາງນັ້ນ. ເອົາເປັນວ່າຮອດຈຸດນັ້ນຄ່ອຍເບິ່ງນຳກັນພີ່ນ້ອງ ວ່າມັນຈະມີຫຼືບໍ່ເນາະ. ຕອນນີ້ພີ່ນ້ອງ ເຮົາກໍໄດ້ມາຮອດບ່ອນກໍໜໍ່ໄລ່ແລ້ວພີ່ນ້ອງ ແຕ່ວ່າເຮົາຈະໄປສັງເກດເບິ່ງວ່າມັນຈະມີຫຼືບໍ່ເນາະ. ໜໍ່ໄລ່ທີ່ວ່າແພງຈະພາພີ່ນ້ອງໄປຊອກນີ້ ມັນຄ່ອນຂ້າງຫາຍາກເດ້ພີ່ນ້ອງ ເພາະວ່າມັນມີແຕ່ບ່ອນດຽວ ສະເພາະຈຸດທີ່ວ່າແພງເຄີຍເອົາເນາະ. ທາງອື່ນແພງກໍບໍ່ເຄີຍ ບໍ່ມີ ບໍ່ຮູ້ເນາະ ບໍ່ຮູ້ວ່າມັນມີບໍ່. ແຕ່ວ່າແພງເຄີຍເອົາແຕ່ແຖວນີ້ແຕ່ລະປີ. ນີ້ພີ່ນ້ອງ ມັນອອກຍັງນ້ອຍຈັ່ງຊີ້ເນາະພີ່ນ້ອງ. ນີ້ ມັນຫາກໍອອກຈາກກໍຂອງມັນພີ່ນ້ອງ ແຕ່ອັນນີ້ມັນອອກໃຫຍ່ແລ້ວ ເຂົາເຈົ້າອອກກ່ອນແລ້ວເນາະພີ່ນ້ອງ. ໜໍ່ໄລ່ນີ້ ເວລາເຮົາເອົາໄປແກງ ມັນຊິຈືດໄວພີ່ນ້ອງ ບໍ່ຄືໜໍ່ຊະນິດອື່ນໆ. ເຫັນດວງໜຶ່ງແລ້ວພີ່ນ້ອງ. ເຮົາຈະສັບ ແລ້ວເຮົາຊິຄ່ອຍໄປປອກຢູ່ນາເນາະ ບ່ອນທີ່ມັນມີນ້ຳພີ່ນ້ອງ. ໂອ້ ໂຕນີ້ດວງ ໂຕດວງກິນມັນພີ່ນ້ອງ ມັນແຂງກະດ້າງ ເຮົາບໍ່ເອົາເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກໍໄດ້ພໍເຫຼັ້ມໜຶ່ງ ຖືວ່າຄ່ອນຂ້າງງາມພີ່ນ້ອງ. ນີ້ ງາມ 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 ໂຕນີ້ນະ ນີ້ ໂອເຄຢູ່ ໂອເຄຢູ່. ແລ້ວກໍຢູ່ເທິງອີກດວງໜຶ່ງເນາະພີ່ນ້ອງນີ້ ແມ່ນແຕ່ດວງງາມໆຢູ່ພີ່ນ້ອງ. ດຽວແພງຈະຂໍອະນຸຍາດນຳພີ່ນ້ອງເຮົາຂຸດໜໍ່ກ່ອນເນາະພີ່ນ້ອງ. ຫຼັງຈາກນັ້ນກໍຊິກັບມາໃຫ້ພີ່ນ້ອງເຮົາໄດ້ເບິ່ງວ່າຊິໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍ ຄ່ອຍເບິ່ງຢູ່ນາເນາະ ບ່ອນທີ່ວ່າມັນເປົ່າແປ້ນ ເພາະແຖວນີ້ຍຸງມັນຄ່ອນຂ້າງຫຼາຍພີ່ນ້ອງ. ເຮົາຊິເອົາໂຕນີ້ກ່ອນເນາະພີ່ນ້ອງ ແລ້ວກໍຊິເອົາອີກໂຕນີ້ ເອົາໂຕນັ້ນເລີຍ. ເອົາເປັນວ່າຄ່ອຍໄປເບິ່ງຢູ່ນາເນາະ ວ່າຊິໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍ. ສັງເກດເບິ່ງພີ່ນ້ອງ ປ້າ ໜໍ່ໄມ້ກໍອອກຫຼາຍຢູ່ພີ່ນ້ອງນີ້. ສ່ວນຫຼາຍແມ່ນແຕ່ໜໍ່ທີ່ວ່າກຳລັງອອກໃໝ່ໆຈັ່ງຊີ້ເນາະພີ່ນ້ອງນີ້. ສອງດວງອອກພ້ອມກັນ ແລ້ວກະດວງໜຶ່ງອອກຢູ່ໃນກາງກໍໄມ້ພີ່ນ້ອງ. ສ່ວນຫຼາຍແມ່ນແຕ່ໜໍ່ກຳລັງອອກມາພີ່ນ້ອງ. ດຽວແພງຈະເອົາເລີຍເນາະພີ່ນ້ອງ ເພາະເບິ່ງຝົນກໍຊິຕົກແດ່ ແລ້ວກະຍຸງກໍໂຄດຫຼາຍເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ແພງກໍໄດ້ອອກຈາກປ່າທາງນັ້ນແລ້ວພີ່ນ້ອງ. ທາງນັ້ນກໍຄືປ່າທີ່ວ່າແພງເຂົ້າໄປຫາໜໍ່ໄລ່ເນາະພີ່ນ້ອງ. ສ່ວນອັນນີ້ກໍຄືເປັນໜໍ່ທີ່ວ່າແພງຫາໄດ້ພີ່ນ້ອງ ພໍດີເຕັມຖົງ. ແມ່ນແຕ່ດວງໃຫຍ່ໆງາມໆພີ່ນ້ອງ ດວງທີ່ວ່າກຳລັງຂຶ້ນ ອວບໆຢູ່ພີ່ນ້ອງ. ຕອນນີ້ແພງກໍຊິກັບໄປຫາລູກກັບເມຍເນາະ ເພື່ອຊິໄດ້ກັບບ້ານພີ່ນ້ອງ ເພາະວ່າ ໂອ້ ໄກໆພຸ້ນເນາະ ສັງເກດເບິ່ງມີຝົນຕົກພີ່ນ້ອງ. ເຮົາຊິກັບບ້ານກ່ອນພີ່ນ້ອງ. ຄັນວ່າຝົນບໍ່ຕົກ ເຮົາກໍຊິລ້າງໃຫ້ມັນສະອາດຈັກໜ້ອຍກ່ອນກັບບ້ານເນາະພີ່ນ້ອງ. ນີ້ລູກກັບເມຍກໍຢູ່ຖຽງນາ ຢູ່ໃນນັ້ນຖ້າແພງພີ່ນ້ອງ. ໜໍ່ໄມ້ທີ່ວ່າແພງຂຸດໃນມື້ນີ້ພີ່ນ້ອງ ສ່ວນຫຼາຍກໍແມ່ນແຕ່ໜໍ່ອວບພີ່ນ້ອງນີ້ ໜໍ່ທີ່ວ່າຫາກະພົ້ນອອກຈາກດິນພີ່ນ້ອງ ແພງກໍໃຊ້ແຫວກຂຸດ. ແຕ່ວ່າມັນມີຂາຍເນາະພີ່ນ້ອງ ມັນມີຂາຍໜໍ່ໄລ່ຫັ້ນນະ ບໍ່ຄືໜໍ່ຊະນິດອື່ນເນາະ ໜໍ່ຊະນິດອື່ນມັນບໍ່ຄ່ອຍມີຫັ້ນນະ ແຕ່ວ່າໜໍ່ອັນນີ້ມັນມີຂາຍແດ່ຈັກໜ້ອຍເນາະພີ່ນ້ອງ. ເວລາເຮົາປອກມັນຊິຕິດມືພີ່ນ້ອງ. ກໍປະມານນີ້ເນາະພີ່ນ້ອງ ພໍດີໄດ້ເຕັມຖົງ ຖົງໜຶ່ງພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງໜໍ່ໄມ້ທີ່ວ່າເຮົາຈະລ້າງພີ່ນ້ອງ. ອັນນີ້ກະຄືໂຕທີ່ວ່າເຮົາຍັງບໍ່ທັນໄດ້ລ້າງເທື່ອເນາະ ສ່ວນໂຕນັ້ນເມຍກະກຳລັງລ້າງຢູ່ພີ່ນ້ອງ. ຈະໃຫ້ພີ່ນ້ອງເຮົາເບິ່ງເນາະວ່າເຮົາຊິລ້າງໃຫ້ສະອາດ ເພາະວ່າເມື່ອກີ້ຝົນຊິຕົກ ແຕ່ວ່າເຮົາຟ້າວໄປ ກັບໄປບ້ານ ແຕ່ວ່າຮອດແຄມບ້ານຝົນບໍ່ຕົກເນາະ ເຮົາກໍເລີຍລ້າງຢູ່ພີ້ພີ່ນ້ອງ ປອກຢູ່ພີ້ ລ້າງຢູ່ພີ້ ເພາະວ່າຄັນເອົາກັບບ້ານມັນຊິເພີ່ມຂີ້ເຫຍື້ອຊື່ໆນະພີ່ນ້ອງ. ກໍໃຫ້ເມຍເປັນຄົນຈັດການເບິ່ງ. ທາງນັ້ນກໍເປັນໝູ່ບ້ານພີ່ນ້ອງ ສ່ວນທາງນີ້ກໍເປັນຮ່ອງເມືອງ ຫຼືວ່າຮ່ອງລະບາຍນ້ຳ ທີ່ວ່າເຂົາເຈົ້າໃສ່ນາພີ່ນ້ອງ. ກຳລັງທຳຄວາມສະອາດໃຫ້ມັນຄັກແນ່ເນາະພີ່ນ້ອງ. ໜໍ່ໄມ້ເນາະພີ່ນ້ອງ ເຮົາຊິຕັດເອົາຕອນບ່ອນທີ່ວ່າມັນອ່ອນໆເນາະພີ່ນ້ອງ. ນີ້ ຕັດເອົາແຕ່ຍອດອ່ອນຂອງມັນ ໄປແກງກິນໃນມື້ແລງພີ່ນ້ອງ. ວິວຢູ່ໃນແຖວນີ້ພີ່ນ້ອງ ໂຄດຄັກເລີຍພີ່ນ້ອງ. ທາງນັ້ນກໍເປັນໝູ່ບ້ານ ແລ້ວກໍທາງນີ້ກໍເປັນນາພີ່ນ້ອງ. ມີນ້ຳໄຫຼສະດວກສະບາຍພີ່ນ້ອງ ນ້ຳໃສ ທີ່ວ່າເຂົາເຈົ້າໃຊ້ເຮັດນາ. ເຂົ້ານາກໍກຳລັງຂຽວຂຶ້ນ. ເອົາເນາະພີ່ນ້ອງ ຕອນນີ້ແພງກະຊິຂໍລາພີ່ນ້ອງເຮົາກັບບ້ານ ເພາະວ່າສັງເກດເບິ່ງມີຝົນຄືຊິຕົກພີ່ນ້ອງ ຝົນຝອຍຢູ່. ສຸດທ້າຍນີ້ພີ່ນ້ອງ ແພງກະຂໍຝາກຊ່ອງອີກຄືເກົ່າຄືເດີມຫັ້ນນະພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນທີ່ວ່າຮັກມັກວິຖີຊີວິດການດຳລົງຊີວິດຂອງຄົນຊົນເຜົ່າກຶມມຸທີ່ວ່າອາໄສຢູ່ໃນຊົນນະບົດ ໂດຍສະເພາະກໍຄືທາງພາກເໜືອຂອງລາວພີ່ນ້ອງ ກະມີໜ້າວຽກອັນໃດ ແພງກໍຊິໄດ້ເກັບພາບບັນຍາກາດເຫຼົ່ານັ້ນໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມພ້ອມກັນເລີຍພີ່ນ້ອງ. ແລ້ວກະໂດຍສະເພາະກໍຄືພີ່ນ້ອງຕ່າງແດນຫັ້ນລະພີ່ນ້ອງ ແພງຢາກຝາກໃຫ້ພີ່ນ້ອງຕ່າງແດນໄດ້ເຫັນ ແລ້ວກະຊ່ວຍກົດໄລກົດແຊກົດຕິດຕາມເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.